ມື້ນີ້ກໍຊິມາແນະນຳເຄື່ອງໃຫ້ FC ໄດ້ເບິ່ງຄືເກົ່າເນາະ. ມື້ນີ້ປະກອບຊຸດຝັກຕໍ່ເນາະ ທີ່ວ່າກຽມສົ່ງໃຫ້ລູກຄ້າເນາະ. ຝັກຕໍ່ເນາະ ທີ່ວ່າຝັກຕໍ່ຂອງຮ້ານເຮົາຈະມີຕົວປັບສະປຣິງຄືກັບແຕ່ລະຄລິບເຮົາອະທິບາຍຫັ້ນເນາະ. ແຕ່ວ່າລູກຄ້າຫຼາຍຄົນກໍຄອມເມັນມາຢູ່ວ່າຢາກໃຫ້ໄປຍິງໃຫ້ເບິ່ງ ຢາກໃຫ້ລອງໃຫ້ເບິ່ງ ແຕ່ວ່າມັນບໍ່ທັນເນາະ ມັນບໍ່ມີເວລາຊິໄປເລີຍ. ແຕ່ວ່າມື້ໜ້າຄັນມີເວລາວ່າງ ຄັນທັນ ຊິໄປລອງເຮັດໃຫ້ເບິ່ງເນາະ. ແຕ່ວ່າເຄື່ອງທຸກຊຸດເນາະ ທີ່ວ່າອອກຈາກຮ້ານເຮົາໄປແມ່ນຮັບປະກັນເນາະ. ຄັນວ່າເອົາໄປແລ້ວມັນຍິງບໍ່ກຸ້ມ ຍິງບໍ່ຖືກ ເຮົາປ່ຽນເລົາໃຫ້ເນາະ ຫຼືວ່າເອົາເຄື່ອງມາໃຫ້ເຮົາແກ້ຄືນໃຫ້ກໍໄດ້ເນາະ. ແຕ່ວ່າເຄື່ອງແມ່ນຊິເຮັດໃຫ້ລູກຄ້ານີ້ກໍຍັງບໍ່ທັນແລ້ວ ມັນບໍ່ມີເວລາ ມັນບໍ່ທັນອີ່ຫຼີເນາະ. ປະມານນີ້ ຕົວນີ້ເປັນຂອງ C2 ເນາະ ແຕ່ວ່າ C2 ກໍມີຫຼາຍຊຸດຢູ່ເນາະ ຄັນວ່າສົນໃຈກໍທັກມາໄດ້ເນາະ. ແຕ່ວ່າເບີໂທແມ່ນ 98758127 ເນາະ ທີ່ວ່າມີເບີນີ້ເບີດຽວເທົ່ານັ້ນເນາະ. ນີ້ເປັນແລັກບລັອກ ບໍ່ຂຽນສອງໃສ່ເດີ ຂຽນແຕ່ບລັອກເດີ. ຜ່ານມາແຕ່ບລັອກສອງຢູ່ນີ້ ແຕ່ວ່ານີ້ຂຽນແຕ່ບລັອກ ມັນບໍ່ມີດອກ. ຫຼາຍໆຄົນວ່າເປັນເຄື່ອງກັອບບໍ ແມ່ນຫຍັງແນວນັ້ນແນວນີ້ຫັ້ນນະ. ເຮົາກໍເວົ້າບ່ອນຊຸດນີ້ແຫຼະ ມັນບໍ່ມີໃຫ້ກັອບປີ້ເປັນດອກເຄື່ອງເນາະ. ຄືກັບຊຸດປືນນີ້ຄືກັນນີ້ ຂອງເຮົານະ ລູກຄ້າບາງຄົນວ່າຂອງເຮົາເປັນເຄື່ອງກັອບປີ້ເນາະ ເວົ້າກັນຫັ້ນນະ ແປວ່າເປັນເຄື່ອງກັອບປີ້ ເປັນເຄື່ອງແນວນັ້ນແນວນີ້ນະ. ເຮົາວ່າບ່ອນຊຸດນີ້ແຫຼະ ເຮົາກໍບໍ່ມີປັນຍາຊິກັອບເປັນດອກ ວ່າແທ້ນະ. ເຄື່ອງນີ້ເອົາມາແຕ່ໂຮງງານຫວຽດນາມເບິດເນາະ. ແລ້ວຈຸດຕ່າງເນາະ ຄືກັບຮ້ານເຮົາລະ ມີຫຼາຍໆຮ້ານມັນຕ່າງກັນຫັ້ນເນາະ ຕົ້ນແບບເນາະ ເວົ້າເລື່ອງຕົ້ນແບບຂອງເຄື່ອງມັນຕ່າງກັນ ອັນນີ້ນະ ແນວນັ້ນເນາະ. ຄືວ່າເຂົາວ່າຕ້ອງການເຄື່ອງຮາໂນ້ຍ ຕ້ອງການເຄື່ອງໄຊງ່ອນແນວນັ້ນແນວນີ້ ແຕ່ເຮົາຈະບໍ່ວ່າແນວນັ້ນດອກເນາະ. ຄືວ່າຢູ່ໂຮງງານຫວຽດນາມນະ ເຮົາເອົາຕົ້ນແບບຕົວນີ້ ຄືວ່າເຮົາ C2 ມາສົ່ງຕົວນີ້ຕົ້ນແບບ ເຮົາມີຕົ້ນແບບຕົວນີ້ໄປໃຫ້ເຂົາຜະລິດ ເຂົາກໍຜະລິດໃຫ້ໄດ້ເນາະ. ບໍ່ວ່າຈະຢູ່ໄຊງ່ອນ ບໍ່ວ່າຈະຢູ່ຮາໂນ້ຍເນາະ ໂຮງງານໃຫຍ່ເຂົາຜະລິດໄດ້ເບິດທຸກອັນເນາະ. ແລ້ວການຜະລິດນັ້ນເນາະ ສຳຄັນແມ່ນວ່າເຮົາມັກລະອຽດສ່ຳໃດ ເຮົາເອົາສ່ຳໃດເນາະ. ຄັນເຮົາລະອຽດ ງານລະອຽດ ງານນຽນ ລາຄາກໍສູງຂຶ້ນເນາະ. ຄັນເອົາແບບທຳມະດາ ລາຄາມັນກໍໄປຕາມນັ້ນເນາະ ເວົ້າເລື່ອງການຜະລິດ. ແຕ່ວ່າເຄື່ອງເຮົາແມ່ນເປັນຕາມນີ້ເນາະ ຜ່ານມາເຮົາກໍເຄີຍອະທິບາຍເນາະ. ແຕ່ວ່າລູກຄ້າບາງຄົນກໍເອົາໄປອວຍເຄື່ອງເຮົານະ ວ່າຮ້ານເຮົານີ້ເອົາເຄື່ອງກັອບປີ້ມາແນວນັ້ນແນວນີ້ນະ ແຕ່ເຮົາກໍອີເວົ້າແນວນີ້ນະ ເຮົາກໍບໍ່ຮູ້ວ່າເຮົາກັອບປີ້ໄດ້ຈັ່ງໃດເນາະ. ເຄື່ອງທຸກຊຸດແມ່ນເອົາມາແຕ່ໂຮງງານຫວຽດນາມເບິດເນາະ ແຕ່ວ່າຕົ້ນແບບເຮົາເອົາໄປໃຫ້ເຂົາຜະລິດ ມັນເປັນແນວນີ້ເນາະ. ແລ້ວຕົ້ນແບບທີ່ວ່າຮ້ານເຈົ້າຂາຍມັນເປັນແນວນັ້ນ ມັນກໍແນວນັ້ນເນາະ. ແຕ່ວ່າຮ້ານເຮົາແມ່ນຄືກັບເຮົາເວົ້າມາ ຜ່ານມາແຕ່ລະຄລິບເນາະ ຄືວ່າສະປຣິງ ອັນດອກວາວນີ້ນະ ມັນຈະບລັອກໄດ້ເລີຍ ບລັອກລົມໄດ້ເລີຍເນາະ ສຳລັບເຄື່ອງຮ້ານເຮົາເນາະ. ແຕ່ວ່າແກນວາວນີ້ບໍ່ຈຳເປັນຕັດກໍໄດ້ ເອົາໄວ້ຍາວສ່ຳໃດກໍໄດ້ເນາະ ເອົາໄວ້ມາກັບມັນ 5-6 ມິນ 5 ມິນ 6 ມິນ ກໍປະໄວ້ສ່ຳນັ້ນກໍໄດ້ ບໍ່ຈຳເປັນຕັດກໍໄດ້ເນາະ. ແຕ່ວ່າລົມມັກແຮງມັກຄ່ອຍ ມັນປັບເອົາຢູ່ນີ້ແລ້ວເນາະ ຈົບບັນຫາເນາະ. ຄືກັບບາງເຈົ້າບາງຄົນເນາະ ອັນນີ້ກໍຄັນບໍ່ເວົ້າ ເຮົາກໍບໍ່ເວົ້າດອກເນາະ ບາງຄົນກໍວ່າໄປຕັດເນາະ ຮ້ານບາງຮ້ານນະ ເຂົາເຈົ້າຈະຕັດ ຈົ່ງໄວ້ປະມານ 2.5 ບໍ່ 3 ມິນ ກໍແລ້ວແຕ່ເນາະ ມັນຈະເປັນແນວນັ້ນເນາະ. ແຕ່ເຮົານີ້ມັນຈະບໍ່ຕັດເນາະ ຈະປະໄປເລີຍ ມັກແຮງມັກຄ່ອຍປັບເອົາຢູ່ນີ້ເນາະ. ເວລາຢາກຍິງແຮງກໍຫັນນີ້ອອກ ເວລາຢາກປະຢັດລົມເຂົ້າກໍຫັນເຂົ້າ ຈະປະມານນັ້ນເນາະ. ເຄື່ອງຈະປະມານນີ້ ຄວາມລະອຽດເນາະ. ກັອບປີ້ບໍ່ ຫຼືວ່າບໍ່ກັອບ ກໍມີແຕ່ເບິ່ງເອົາ ພິຈາລະນາເອົາເນາະ. ມັນບໍ່ແມ່ນໜັງສື ມັນບໍ່ແມ່ນເອກະສານ ມັນຊິໄປກັອບງ່າຍໆເນາະ. ມີແຕ່ແນວນີ້ແຫຼະເຄື່ອງ ແລ້ວປະກອບກໍປະກອບຕາມລູກຄ້າສັ່ງເນາະ. ຄືວ່າມື້ນີ້ເພິ່ນສັ່ງເອົາຕົວນີ້ ເຮົາກໍເອົາຕົວນີ້ໃຫ້ທ້າຍເນາະ. ມັນຈະປະມານນີ້ ວ່າ C2 ນີ້ກໍຜ່ານມາກໍຫຼາຍຄົນກໍຖາມເນາະ ແຕ່ວ່າປະກອບມື້ນີ້ກໍສາມສີ່ຊຸດນີ້ ກຽມສົ່ງໃຫ້ລູກຄ້າເນາະ. ແຕ່ວ່າຕົວນີ້ຍັງບໍ່ທັນໄດ້ປະກອບເນາະ. ປະມານນີ້ເນາະເຄື່ອງ. ຜູ້ໃດສົນໃຈຍີ່ຫໍ້ໃດທັກມາເນາະ. ນອກຈາກພວກ C2 ພວກຝັກຕໍ່ນີ້ກໍພວກຄອບ A ເທັກຕິໂກ ພວກ K2 MC ແມ່ນມີຄົບແລ້ວເນາະ ເຄື່ອງເນາະ. ຄືກັບວາວເນາະ 16 ແຫວນກໍມີເນາະ 24 ແຫວນກໍມີເນາະ. ຕົວນີ້ 24 ແຫວນ ຕົວນີ້ຈະເປັນວາວເສີມເນາະ ເສີມໃສ່ວາວກາລິແກັບ ວາວແປດແຫວນຫັ້ນ ໃຫ້ມັນເປັນ 24 ແຫວນ. ຕົວນີ້ເນາະ ເປັນວາວເສີມວາວແຕ່ງເນາະ ແຕ່ວ່າຕົວນີ້ມັນຈະເປັນຕົວເດີມໂຮງງານເລີຍເນາະ. ເຄື່ອງຈະປະມານນີ້ເນາະ ເຄື່ອງຮ້ານເຮົາ. ຕົວນີ້ລູກຄ້າສັ່ງມານີ້ແມ່ນເກັບສຽງເກັບເຕັກ ເລົາ 40 ເຊັນເນາະ ຕົວນີ້ນະ. ວ່າຜູ້ໃດມັກສາຍເປ້ ແຕ່ວ່າເລື່ອງສາຍເປ້ນີ້ຈະພໍດີນະ ເລົາ 40 ເຊັນນີ້ນະ. ແຕ່ວ່າເລື່ອງການຍິງມັນກໍບໍ່ໄດ້ຫຼຸດລື່ນກັນຫຼາຍເນາະ ສາເຮົາເຮັດເຮົາອັນນັ້ນເນາະ. ວ່າເລື່ອງການໄປປ່າ ໄປຍິງນົກຍິງໜູຫັ້ນນະ ເຮົາຍິງ 30 40 ແມັດນີ້ກໍຍັງໄປຫາຍາກແລ້ວ ຫານົກນະ ວ່າແທ້ ຄັນຢູ່ປ່ານັ້ນແດ່ໜຶ່ງນະ. ເຮົາຊິແຫກໃຫ້ເບິ່ງເດີ ແບບນີ້ ນີ້ເນາະ ປະກອບໃສ່ເລົາ 40 ເຊັນ ມັນຈະໄດ້ສ່ຳນີ້ເນາະ ຄວາມຍາວ. ຈະປະມານນີ້ເນາະ ປະມານ 50 ປາຍເຊັນເນາະ ປະມານນີ້ເນາະ ມັນຈະຢູ່ 55 54 55 56 ໄລຍະນີ້ແຫຼະເນາະ. ມັນກໍຂຶ້ນກັບເຮົາວາງຕຳແໜ່ງກ້ອງແດ່ເນາະ ຄັນເຮົາຫຍັບມາເຮັດຫຼາຍ ມັນກໍສັ້ນເຂົ້າອີກເນາະ ແຕ່ວ່າຄັນເຮົາຫຍັບຫຼາຍ ມັນກໍເບິ່ງບໍ່ງາມ ເຮົາກໍໄວ້ເຄິ່ງກາງຈັ່ງຊີ້ເນາະ ຈະປະມານນີ້ເນາະ. ຄັນວ່າປະກອບເລົາຕົວນີ້ ຄັນປະກອບເລົາ 45 ມັນກໍຢູ່ປະມານນີ້ ເລົາ 50 ມັນກໍຢູ່ປະມານນີ້ ມັນກໍໄປຕາມນັ້ນ. ຜູ້ໃດມັກສັ້ນມັກຍາວກໍທັກມາເນາະ ແຕ່ວ່າເລົາ 40 ເຊັນນີ້ພໍດີເນາະ ຢູ່ໃນເມືອງ ສຳລັບໃສ່ເປ້ໃສ່ຫົງນີ້ພໍດີເນາະ ຈະພໍດີຮຽງກັບຮັງເນາະ ຕົວໃນເລົາຈະຮຽງກັບຮັງເປ້ ປະມານນີ້ເນາະ. ເອົາ ເຄື່ອງມັນມີພ້ອມສົ່ງນະ ແຕ່ວ່າມັກແບບໃດກໍຄືເຮົາເວົ້າ ທັກມາໄດ້ເນາະ. ຂອບໃຈທຸກທ່ານທີ່ວ່າໄດ້ຊຸກຍູ້ ແລ້ວກໍຊື້ເຄື່ອງຊ່ອຍຮ້ານເຮົາເນາະ ຂອບໃຈ.